ເນາະ. ມື້ວານນີ້ໄປທ່ຽວອັນຮ້ານຂາຍເຄື່ອງໄປຕອນນີ້ແຫຼະ. ຜັກອັນນີ້ເຮົາກໍໄປຊື້ນຳເຂົາເຈົ້າມາທຸກຄົນ. ຄັນວ່າຄົນຈະກິນຕ້ອງເປັນຜັກກາດຈອກ. ເບິ່ງຕົ້ມໄກ່ ຄຸນຈູເນຍຈະເຮັດແບບ ທ້ອງສວດໃຊ່ໄໝ? ສະບາຍດີທຸກຄົນເດີ ສະບາຍດີຕອນເຊົ້າເນາະ. ມື້ຄືນນີ້ເຮຮາປາຕີ້ກັນແບບທຸກຄົນ ມືດຄືນທຸກຄົນ ເລີຍບໍ່ໄດ້ຖ່າຍຄລິບອີ່ຫຍັງເລີຍເນາະ. ແລ້ວກໍບໍ່ຮູ້ຊິຖ່າຍຄລິບອີ່ຫຍັງແດ່ ເພາະວ່າມື້ວານນີ້ພາກັນເຮັດຊີ້ນດາດກິນເນາະທຸກຄົນ. ມື້ນີ້ພາກັນມາໜຶ້ງເຂົ້າແຕ່ເຊົ້າ ລະແມ່ສຸກວ່າຊິເຮັດເຂົ້າປຸ້ນກິນເນາະ. ເຂົ້າປຸ້ນຫຍັງແມ່? ປຸ້ນຫົກຈານລະບໍ່? ປານໃດເຮັດ ແມ່ສຸກເອົາອອໂຕ້ໄປເລີຍ. ເຂົ້າປຸ້ນຂີ້ຄ້ານ. ດຽວຄ່ອຍໄປຂຸດຂ່າ. ໂອ້ຍ ອັນນີ້ລະປ່ອຍ. ເອີ ລືມ. ມື້ນີ້ນີ້ຊິເຮັດເຂົ້າປຸ້ນແບບຫົງສາເນາະທຸກຄົນເນາະ. ເຂົ້າປຸ້ນນ້ຳຈາວ ຕອນນີ້ກຳລັງອັນນ່າ ກຳລັງຕົ້ມເອົານ້ຳເນາະທຸກຄົນ ເອົານ້ຳເພື່ອຊິມາເຮັດນ້ຳເຂົ້າປຸ້ນທຸກຄົນ. ໂອ້ຍ ພໍ່ຄາວຽກຢູ່. ເອີ ດຽວມັນອຸ້ມເອົາ. ນີ້ແມ່ສຸກເປີດຄົວຢູ່ນອກເຮືອນເດີ. ຕ້ອມຈົ່ມບອກວ່າ ໂອ້ຍ ຢາກກິນເຂົ້າປຸ້ນເດ້ ກໍເລີຍເຮັດເຂົ້າປຸ້ນໃຫ້ກິນເນາະ. ແມ່ສັ່ງເຂົ້າປຸ້ນໃຫ້ແມ່ເອກດິ. ເອີ ໄປນຳ ໄປນຳ ໄປຊື້ເຂົ້າປຸ້ນນຳ. ເອີ. ອັນນີ້ຄ້າງໝໍ້ໄວ້ຖ້າທຸກຄົນ ແລ້ວກະເອົາໄກ່ເອົາຫຍັງລົງຖ້າຕິແມ່. ເຊົ້ານີ້ກະພາກັນເຮັດແນວຢູ່ແນວກິນກ່ອນເນາະທຸກຄົນ ຈຶ່ງອອກໄປວຽກເນາະ. ຂ້ອຍກະຊິອອກໄປວຽກຄືກັນມື້ນີ້. ມື້ວານບໍ່ໄດ້ເຮັດຫຍັງເລີຍ ນອນຢ່າງດຽວ ມືດມື້ ມືດມື້. ມັນຫຼຽວເບິ່ງມັນຫຍັງກະແກ ມັນຫຼຽວເບິ່ງມັນຫຍັງກະແກ ອັນໃດໆໆໆ ນີ້ແປັບແມັບ ແປັບແມັບນີ້ນາ ກາຂັບໄຂ່ນີ້ ບໍ່ແມ່ນເນາະ. ຫຍັງກາຂັບໄຂ່? ອັນແມວຄາບໜູເນາະ. ພໍ່ໂຕ້ກໍໃຫ້ເຈຍຢູ່ນີ້ ຖ່າຍຄລິບແດ່ ເຈຍແດ່ ແມ່ນບໍ່? ແມ່ນບໍ່? ເອີຍ ດີໃຈເດ້ ໄປ ເອົາໂຕ້ໄປເລາະ. ດີໃຈເດ້ ມື້ວານນີ້ໄປທ່ຽວອັນຮ້ານຂາຍເຄື່ອງໄປຕອນນີ້ແຫຼະ ຈັກຫົວຂວັນ ຈັກເວົ້າໝົດ ເອິກອັກ ເອິກອັກຢູ່ແຫຼະ ຄັນບໍ່ໄດ້ໄປນະ. ດີໃຈເນາະ ຊົມອະ ດີໃຈອະ ເອີ ດີໃຈອະ ເອີ ໄປທ່ຽວແລ້ວດີໃຈບໍ່? ໂອ້ໂຈ້ນາ ມາ ມາ ມາ. ໄປ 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 ໄປພຸ້ນ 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 ໄປ. ກຳລັງຊິໄດ້ໄປເລາະ ມັນຄືໄປໄດ້ກັບເຮືອນ. ໄປ ຮ້ອນເດ້. ອຸ້ມເອົາ. ຈັບມື ຈັບມື ຈ້ຳເຈີຍ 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 ຈັບມືເດ້ ຈ້ຳເຈີຍ ຈ້ຳເຈີຍ ຈ້ຳເຈີຍ. ເອົາເຈົ້າໄປເຈັບກັບເພິ່ນກັນເດີ ເອົາເຈົ້າໄປເຈັບກັບເພິ່ນກັນເດີ. ຍ່າງເລາະຊື້ເຂົ້າປຸ້ນ. ຄັກເນາະ ໄດ້ໄປເລາະເນາະ ຄັກແທ້ຄັກວ່າເນາະ. ນັ້ນນະ ແຍ່ລີ້ນມາແລ້ວ ມາແລ້ວ. ໄປ ເຫັນມາສດ້າຄັນນີ້ລະ ຄິດຮອດອັນນັ້ນ ລົດຂາວ ສະກາຍແອັກທີຟ 2. ໂອ້ ໄປທ່ຽວ ທ່ຽວ ທ່ຽວວ່າໄປທາງໃດກໍໄປ. ຮະ? ກະ 11,500 ກະບໍ່ດີເຈີປານເດີ. ທາງໃດກໍຈອດໝົດລະ ຊ້າຍກໍຈອດ ຂວາກໍຈອດ. ຕົວເນາະ ມາຊື້ເຂົ້າປຸ້ນທຸກຄົນ ມາຊື້ເຂົ້າປຸ້ນຢູ່ລຸ່ມນຳແມ່ເອກ ແລ້ວກະຊິຊື້ຜັກກັນຈອງນຳ ເລີຍພາກັນຍ່າງມາໃກ້ໆດອກ. ຈາກໄດ້ດິນແຖວນີ້ເດ້ເນາະ ຈົນເປັນບ້ານເປັນເມືອງໝົດລະ. ໄດ້ເລີຍ ຊິໄດ້ດິນແມ່. ຊື້ແມ່ ຊື້ແມ່ ຊື້ຈັກຕອນແມ່ ຊື້ເຮືອນຫຼັງນີ້. ແຕ່ກີ້ເຂົາຄືຂາຍເນາະ ເຂົາຂາຍໄດ້ແລ້ວຕິ ຄືເປັນຂອງຄົນຈີນນີ້. ສາເກອິດສາມລະ ອິດສາເກ. ເສັດ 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 ເສັດ. ເຮີ້ຍ ຊູຊີນະ. ເອີ ຖືກປຸ່ມລຸມ ຖືກປຸ່ມລຸມ. ຄັກເນາະ ຊື້ເຂົ້າປຸ້ນອີກ. ນີ້ກໍໄດ້ ເກັບໃສ່ເກັບມື້ວານບໍ່ ຜັກກະຈອງ. ເອີ ແລງເກັບ ມັນບໍ່ທັນເດ້ ພວກແກ້ວກິນເດ້. ເຕົາຕົ້ມໂດຍສະເພາະເລີຍເນາະ. ແມ່ນ. ຕິໂທ ອື່ນເອົາໄປສົ່ງ ສົ່ງ ສົ່ງເດ້. ຂ້ອຍວ່າ ປູກຫັ້ນຫວາ ແມ່ນວ່າໝົດບ່ອນປຸກບ່ອນສ້າງແລ້ວຫວາ ວ່າຊັ້ນ. ຍັງນາຂ້ອຍເດ້. ເຂົາລັກຍິງເອົາເປັດ 10 ໂຕພຸ້ນ. ຮະ? ເຂົາລັກຍິງເອົາເປັດຂາວຂ້ອຍ 10 ໂຕ. ຈະລ້ຽງຢູ່ນານີ້. ເອີ. ຍິງເອົາ. ເອີ ຈະເບິ່ງໜ່ວຍໄຂ່ສອງຟອງ ສອງຟອງພຸ້ນນະ ໜ່ວຍໄຂ່ເປັດນະ. ເຂົາຍິງຈັ່ງໃດເອົາ? ໃນເຮືອນຂາວຫັ້ນ ພວກນີ້ເວົ້າສູ່ຟັງ ມື້ວານນີ້ເຂົາເຮັດບຸນເຮືອນ. ຄັກເນາະ. ເອົາໄປຢອດໃສ່ໝໍ້ແດງ. ແຕ່ວ່າອັນນີ້ກໍຊິໄດ້ບີບອີກວ່ານີ້. ເດ້ ຕຸກຊິມັດໄປຂາຍ ເອົາລະໄວ້ຫັ້ນ 10 ພັນຫັ້ນ. ເອີ ເອົາມາແມ່. ຄົນງາມ. ນີ້ຊິໄປສົ່ງຮ້ານບຸບເຟເຂົາ. ເອົາ ຕ້ອງໄດ້ບີບຕົວນີ້ອີກຫວາ? ບີບຫຼາຍເລີຍ. ນີ້ຊິໄປເຮັດເຂົ້າປຸ້ນແຈ່ວກິນອີກບໍ່ນີ້ ຄວາມໝາຍນະ. ເຮັດເຂົ້າປຸ້ນນີ້ແຫຼະ ແລ້ວລາວ ອັນນັ້ນເພິ່ນຈະເຮັດເຂົ້າປຸ້ນແຈ່ວຂີງກິນ. ໂອ້ ຕ້ອງໄດ້ບີບໃໝ່ເລີຍຫວາ ມັນໝົດຫວາ? ຂອງຂ້ອຍຫວາ? ບໍ່ ທີ່ສັ່ງເມື່ອກີ້ນະ. ເອີ ມັນຊິບີບເສັ້ນນ້ອຍ. ບີບໃໝ່ໆເລີຍເນາະ. ຮະ? ຜົງໃຫຍ່ໆຫັ້ນເດ້ ຢູ່ນຳຫັ້ນມີໝົດ. ບີບມັນເນາະ. ໂອ້ ແມ່ເອີຍ ຂາຍໂລດ ມີຫຍັງຮູ້ ຂາຍໂລດ. ຄັກເລີຍເນາະ ບີບສົດໆຊິ. ເອົາ ມັນລະຟູເນາະ ຄິດວ່າມັນຊິຈົມ. ບໍ່ ມັນສຸກແລ້ວມັນກໍຟູຂຶ້ນ. ວ່າ ຄິດວ່າມັນຊິຈົມຊະດອກ. ບໍ່ ເຂົ້າປຸ້ນເຂົາເຈົ້າຫັ້ນມັນບໍ່ຟູ. ມັນຟູ ມັນບໍ່ແຊບ. ເອີ ຄັກເນາະ ຄິດວ່າຊິຈົມແລ້ວເຮົາຕ້ອງໄດ້ເອົາຫຍັງຄວນໆເອົາ. ເສັ້ນມັນຕິດກັນ ມັນຈົມນະ. ໂອ້ຍ ໄປ ຄັກ ຮອດແລ້ວແມ່ນບໍ່ນີ້? ໄດ້ແລ້ວ. ໂອ້ ແຕ່ລະມື້ຈັກໂມງໝົດນີ້? ໂອ້ ຂ້ອຍບີບເທື່ອກໍຮອດ 11 ໂມງນະ ໄປແລ້ວນະ. ແລ້ວອັນນີ້ລະໄປງົມອັນນະ ຜັກກັນຈອງຕໍ່ແມ່ນບໍ່? ບໍ່ມີເວລາໄປໃສເລີຍ. ບ້ານເມືອງວ່າບໍ່ຄົບຫາສະມາຄົມເດ້ ເຮົາມີວຽກເນາະ. ຮຽບຮ້ອຍລະ ມີແຕ່ແປ້ງອັນນີ້ຊື້ອີກຕ່າງຫາກເນາະ ແປ້ງນີ້ເນາະ ຊື້ອີກຕ່າງຫາກ. ເອີ ຊື້ອີກຕ່າງຫາກ ແລ້ວກະນັ້ນ ນີ້ໃຫ້ຜັກກັນຈອງພ້ອມ. ອັນນັ້ນວ່ານະ ເຂົາເຈົ້າອັນພວກອັນໄປສົ່ງເຂົ້າປຸ້ນ ແລ້ວເຂົາເຈົ້າຖາມເອົາຫຼາຍເລີຍປູກວ່າ ກັນຈອງນີ້. ເຈົ້າບອກຂ້ອຍປູກແຕ່ໂດນ ວ່າ ມັນຫັກແນວບໍ່ງາມ ເຈົ້າແຜ່ພັນແນວຂອງເຈົ້າໃຫ້ຂ້ອຍແດ່ເວີຍ. ໂອ້ຍ ໄປເລາະເກັບທົ່ງນາກໍໄດ້ບັກຫຼາຍໆ. ຂ້ອຍຄິດວ່າມັນຊິບໍ່ໃຫຍ່ຊະດອກ ອັນຕອນນ້ອຍໆນະ ບັດມາປູກແລ້ວບັກໃຫຍ່ ບັກງາມໆ. ໄດ້ແນວຂາວອວບໆນະ ໄປນີ້ເຂົາກໍຍັງຕິ ໄປເບິ່ງກ່ອນ ວ່າມັນອັນນັ້ນ ເຈົ້າແຜ່ໄດ້ ເຈົ້າແຜ່ໂລດ. ໄປເບິ່ງກ່ອນ ອັນນັ້ນຊິເກັບມາໃຫ້. ຄັກເນາະ ມາລະຂຶ້ນຟູປັບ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 ໂລດ. ເສັ້ນນ້ອຍແຊບກວ່າຫວາ? ອ້າວ ຜູ້ມັກເດ້. ມັນຫາກເຮົາບີບຫຼາຍບໍ່ໄດ້ ມັນບໍ່ທັນລະມັນຂາດ. ເສັ້ນນ້ອຍຄືເສັ້ນໃຫຍ່ ມັນອົມນ້ຳໄວ້. ໂດຍ. ບີບໄດ້ເທື່ອລະໜ້ອຍ. ເຮັດຂາຍແດ່ຢູ່ບ້ານເມຍນະ. ເຮັດຫຍັງ? ນີ້. ໂອ້ ບໍ່ຫຼອນລະ ວຽກຫຼາຍໂພດ. ເອົ້າ. ວຽກເຕັມອາຍະເວີຍ. ເມື່ອຍເນາະ. ຕົ້ມໄປໃສນະ ຕົ້ມ? ເຂົ້າປຸ້ນດິບເດ້ ເຂົ້າປຸ້ນ ລາວບໍ່ເອົາເງິນໂຕດິບນີ້. ເອົານຳ 40 ໝົດນີ້. ແມ່ນ ໄປເຮັດເອງລາວ. ໄດ້ເຂົ້າປຸ້ນລະທຸກຄົນ ຢູ່ໃກ້ໆເຮືອນນີ້ແຫຼະ. ອັນນີ້ກໍກັບເນາະ. ມາທຸກຄົນ ນີ້ນະ ເຂົ້າປຸ້ນ. ຖົ່ວໝໍ້ບັກໃຫຍ່. ອັນນີ້ໄດ້ຊີ້ນອັນນະ ຊີ້ນໄກ່ ຊີ້ນໄກ່ ຊີ້ນໝູໄດ້ຫວາ? ແມ່ນ. ຄືມັນຫຼາຍພິລຶກແທ້. ຫຼາຍກໍໄດ້ກິນມື້ໜ້າ. ໃສ່ເອົາ ໃສ່ເອົາ. ມັນໄກ່ພັນໄຂ່ຊ້ຳຫວາ? ບໍ່ແມ່ນ ໄກ່ລາດວ່າຊັ້ນ. ແຕ່ຕົວມີໄຂ່ຫັ້ນແມ່ນເຂົາເຈົ້າແຖມໃຫ້. ເຕັມໝໍ້ເລີຍ ນ້ຳຈົນຊິລົ້ນ. ປິດຝາໝໍ້ກໍບໍ່ໄດ້ຍ້ອນຕິບໍ? ປາໂທ້ ມີຫຍັງຫັ້ນ? ແປ້ງນົວ ເກືອ ໝົດເລີຍ. ອ້າວ ຄຳໃສ່ແປ້ງນົວເປັນຖ້ວຍພຸ້ນນະທຸກຄົນເດ້. ມັດໃຈແມ່ຍ່າ. ເອີ ນີ້ກໍຍັງຢູ່ເດ້ເນາະ. ເອີ ນີ້ໄປແລ້ວຫວາ? ໄປແຕ່ເຊົ້າພຸ້ນ. ວ່າ ດຽວຕົ້ມໄປກ່ອນນະທຸກຄົນເນາະ ແລ້ວຈຶ່ງມາເຮັດອັນນ່າ ໂອ້ ປຸ້ນກິນແຊບໆ. ຕາຍຊະເຖີເຈົ້າ. ເລືອດສະເລີຍອຸຄຳ. ຍຸງຫຼາຍທຸກຄົນຍາມນີ້. ປິດໄວ້ຄືນເນາະ. ຕອນນີ້ເຮົາຊິມາເອົາຂ່ານະທຸກຄົນເນາະ ຊິໄປໃສ່ນ້ຳ ຊິເອົາໄປໃສ່ອັນນ່າ ນ້ຳອັນນ່າ ນ້ຳຕົ້ມເຂົ້າປຸ້ນເຮົາເນາະທຸກຄົນ. ເຮົາກະມີໄກ່ແລ້ວເນາະ ກະຕ້ອງມີຂ່າເນາະ. ແລ້ວກະຢູ່ນີ້ຍຸງຫຼາຍໆເນາະ ແທນທີ່ຊິຮີບຂຸດເນາະ ແຕ່ກະຕ້ອງມາຄາອີ່ຫຍັງບໍ່ຮູ້ຄືກັນ. ເອີຍ ເວລາເຂົາເຈົ້າຫຼິ້ນ MV ຢູ່ປ່າໄມ້ ຫຼືວ່າໃນເຂົາ ເຈົ້າຮີບຂຸດຫັ້ນນະ ຍຸງມັນຫຼາຍອູ. ເອີ ໂອ້ຍ ຍຸງຫຼາຍຫຼາຍຢູ່ນີ້. ດຽວຂ້ອຍວ່າຂ້ອຍຊິຊື້ອັນພົ່ນຄວັນມາພົ່ນຢູ່ນີ້ກ່ອນ. ອັນພົ່ນຄວັນຄືຂອງລຸງເດັ່ນນະ ພົ່ນຈ້ວງຈ້ວງຈ້ວງ ຄືຊິຄັກເວີຍ. ຂ້ອຍຊິ ໜໍ່ຂ່າອອກເຕັມ ໜໍ່ຂ່າອອກແທ້ວະ. ພຸ້ນນະ ຈັກໜໍ່ພັນ ຫຼາຍໝົດແມ່ນໝົດເລີຍນີ້. ໜໍ່ຂ່າເຕັມເລີຍທຸກຄົນເອີຍ. ອັນໃດກໍພໍໄດ້ເກັບກິນນະທຸກຄົນເນາະ ຢູ່ບ້ານນີ້. ຖົມມັນໄວ້ຄືນ ເຮົາເອົາຊ່ຳພໍກິນເນາະ. ແມ່ນ. ເບິ່ງ ສວນຜັກເຮົາສົດ ຊ່ວງນີ້ບໍ່ໄດ້ຫົດອີກ ໃສ່ຜ້າສະແລນ ແລ້ວກໍເຮັດສວນຜັກຢູ່ນີ້. ຜັກຫອມນີ້ແພງໆກວ່າດຽວນີ້ນີ້ ແຕ່ບໍ່ຮູ້ວ່າຊິເປັນຜັກຫອມຕະຫຼາດບໍ່ ເພາະວ່າພໍ່ສົດໄປເອົາຜັກຫອມຈີນຫຍັງຮູ້ມາ. ຕະໄຄນຳເດີ ຕະໄຄ ຂ່າເນາະທຸກຄົນ. ຂ່າ ຂ່າ. ມີໝາກປີພ້ອມເດີທຸກຄົນເດີ. ວັນນີ້ເຮົາຊອຍໄວ້ເຮັດເຫຍື່ອເນາະ. ຊ່ວງນີ້ນີ້ກະຕ້ອງໄດ້ຢູ່ນີ້ໄປກ່ອນແຫຼະທຸກຄົນ ບໍ່ຮູ້ວ່າຊິຈັ່ງໃດເນາະ. ບາງທີມື້ນີ້ຊິຂ້າມໄປໄທທຸກຄົນ ຊິຂ້າມໄປໄທກັບອູ. ເຮົາຕ້ອງໄປສະໝັກອັນນີ້ເດນີ້ເນາະ. ໂອ້ຍ ລຳຄານ. ເຈົ້າບໍ່ສະໝັກເຈົ້າກະຈາມເວີຍ. ໃຈແທ້ນີ້ຢາກອັນນ່າ ຄັນວ່າບໍ່ຄາອອໂຕ້ນີ້ຂ້າມອັນນ່າ ພາສປອດ ແລ້ວກະຖ້າເອກະສານໄດ້ແລ້ວຈຶ່ງມາ ຢູ່ບ້ານໃນວັນດີກວ່າ. ຫຼືວ່າອັນນັ້ນເບາະ ເຮົາມາອັນນ່າ ຊ່ວງຖ້າພາສປອດ ຄັນຖ້າດົນເຮົາກໍໄປບ້ານໃນວັນອີກ ຢູ່ພຸ້ນຄັກກວ່າ. ຕົກລົງວ່າຊິພາສປອດແລ້ວຈັ່ງຊິເມືອວະນີ້? ປ້າ ຫາ ຖ້າແລ້ວກ່ອນອູ ມັນບໍ່ຕ້ອງວ່າຮ້ານເຮົາດອກ ເຈົ້າໄປເຈົ້າຊິເຮັດຫຍັງ? ເອົ້າ ຂ້ອຍໄປແລ້ວຂ້ອຍຊິເຮັດຫຍັງ? ສຸດທ້າຍເຮົາກໍຈ້າງເຂົາຢູ່ດີ ແມ່ນບໍ່ລະ? ເບິ່ງເຫຍື່ອອູຄຳມາ ເມື່ອກີ້ແມ່ຈັນໂທມາ ມາປຶກສາ ເຂົາເຈົ້າໂບກກຳລັງຊິແລ້ວແລ້ວ ແມ່ຈັນວ່າ ໃກ້ຊິງາມລະ ມີແຕ່ເບິ່ງຈ້າງເຂົາເຈົ້າຕັດຫຼັງຄາເພີ່ມ ແລ້ວກະເທພື້ນ ທາສີ ແລ້ວກະແມ່ນຈົບຊິເດ້ອູ. ເອີ ແມ່ນລະ ກັບອັນນ່າ ເຮັດເພດານຫ້ອງນອນຫັ້ນ ເຂົາຍັງຊິອັນນັ້ນເດ້ ຫ້ອງນອນຫ້ອງນ້ຳ ເຮັດຫ້ອງນ້ຳຫັ້ນ ເອົາຊັກໂຄກ ແລ້ວກະເອົາຕໍ່ໄຟເຂົ້າອີກເດ້ ແຕ່ລະຈຸດ ແຕ່ລະຈຸດ. ເອີ ຕໍ່ໄຟເຮົາກະຈ້າງເຂົາເອົາ. ເອີ ເຮັດບໍ່ໄດ້ ອັນນ່າ ເພາະວ່າຄັນໂຕເຮັດເອງນີ້ກະໄດ້ຄືກັນກໍ ແຕ່ວ່າມັນຊິບໍ່ງາມຊື່ໆ. ທີ່ຈິງກະເກັບສາຍໃຫ້ມັນງາມ ແລ້ວກະແລ້ວ ເກັບສາຍໃຫ້ເປັນລະບຽບ ແຕ່ກະຊິຈ້າງເຂົາເອົາຫັ້ນແຫຼະ ເພາະວ່າອັນນີ້ເປັນງານໃຫຍ່ ມັນບໍ່ແມ່ນງານນ້ອຍໆ ຄືເຮັດຢູທູບ. ຢ້ານແມ່ບໍ່ມັກຜັກບົ້ງປົນກັນ ມັນຊິແຍກຜັກບົ້ງເຂົາ. ກະແຍກແຫຼະເນາະ ຊິໄປປົນເຮັດຫຍັງ ແຕ່ລາວກະກິນຫັ້ນແຫຼະ. ຜັກອັນນີ້ເຮົາກໍໄປຊື້ນຳເຂົາເຈົ້າມາທຸກຄົນ. ຄັນວ່າເຮັດເຂົ້າປຸ້ນແຈ່ວຂີງມັນຕ້ອງເປັນຜັກກັນຈອງເນາະ ແຕ່ວ່າອູຊິບໍ່ຮູ້ຊິກິນເຂົ້າປຸ້ນທຳມະດາ ຫຼືເຂົ້າປຸ້ນແຈ່ວຂີງ. ເອົາມາກິນເຂົ້າປຸ້ນທຳມະດາກໍໄດ້. ແລ້ວເຈົ້າເອົາມາຊອຍຫຍັງຊັ້ນອັນນີ້? ຮະ? ສະລວກໄງ. ລວກໃຫ້ຫຍັງ? ລວກກິນກັບເຂົ້າປຸ້ນ. ປ້າ ຂ້ອຍຊິເອົາແຈ່ວຂີງ ແຈ່ວຂີງມາກິນ. ແໝ ຈັ່ງໃດກໍວ່າແຈ່ວຂີງ ແຈ່ວຂີງຄືເກົ່າ. ລະຊິແລ້ວລະຫວານະ ຕົ້ມເຂົ້າປຸ້ນໂຕນັ້ນ? ຍັງ. ຖ້າຫຍັງອີກນີ້? ໄກ່ມັນຊິສຸກ ກໍຈະຊິເອົາຂ່າໃສ່ແດ່ບໍ່ ມັນຈະຫອມ ສູດດັອກເຕີຈັນສຸກ. ຫຼາຍແນວຂະໜາດ ແນວກິນກໍໄດ້ມື້ນີ້. ເທົ່າໃດເຈົ້າຊື້ຜັກກາດຈອງ? 10 ພັນ. ກໍໄດ້ຫຼາຍນະ 10 ພັນເນາະ. ຫຼາຍຢູ່. ບໍ່ ມັດໜຶ່ງຕ້ອງສ່ຳນີ້ ເຮົາຕ້ອງເຮັດສ່ຳນີ້. ເອົາເຮັດໄປສົ່ງເຂົານະ. ແມ່ນ ເພາະວ່າເຮົາໄປຊື້ເປັນມັດເລີຍເດ້ ບໍ່ແມ່ນວ່າລາວເກັບໃສ່ໃຫ້. ເບິ່ງອັນນີ້ລາວໃຫ້ຟຣີເດ້ນີ້. ແມ່ນບໍ່? ລາວແຖມໃຫ້ລາວວ່າ. ຄິດວ່າຊິເອົາເປັນຫົວ ໂອ້ ບໍ່ທັນຕິລາວວ່າ. ເອີ ນ້ຳມັນຮ້ອນກ່ອນທຸກຄົນ ແລ້ວຊິເອົາລົງ. ຕ້ອງໄດ້ມາຕໍ່ໄຟອັດຕະໂນມັດໂຕນີ້ອີກ ດຽວມາລອງເບິ່ງ ໜ້າຈະເປັນສາຍຟ້າແຫຼະ ເປັນສາຍທີ່ມີໄຟ. ໂອ້ ສາຍແດງເນາະ ສົມພໍແລ້ວຕໍ່ຜິດ. ເອີ ເອົາ ຈົບ ຮູ້ລະບາດນີ້ ສົມພໍແຫຼະ ຊຸດກ່ອນຕໍ່ຜິດ. ເບິ່ງຕົ້ມໄກ່ ເຂົ້າປຸ້ນຢູ່ນີ້ຈະເຮັດແບບງ່າຍໆເດ້ ນີ້ເຫັນບໍ່? ໄດ້ແລ້ວນີ້ ຈະໄດ້ແລ້ວແຫຼະ. ໜ້າກິນຂະໜາດ. ນີ້ ເຫັນໄໝ? ຕົ້ມໄກ່ຈີກເປັນໂຕໆ ຊີ້ເລີຍໄດ໋. ຈີກໄກ່ໄດ້ບາດນີ້. ໂອ້ ມັນຕ້ອງໄປສັບກ່ອນ ແລ້ວຄ່ອຍຈີກ. ຕໍ່ໄຟລຽບຮ້ອຍແລ້ວທຸກຄົນ. ປາດທິໂທ ສັບສົນເກືອບຕາຍ ເພາະວ່າມັນສະຫຼັບກັນເນາະທຸກຄົນ. ໄຟມັນສະຫຼັບກັນ ເພາະວ່າໄປຢາມໄຟເບິ່ງລະ ຈຶ່ງຮູ້ວ່າໂຕໃດມັນມີໄຟ ໂຕໃດມັນບໍ່ມີໄຟເນາະ. ມານີ້ກະໄດ້ເຮັດແປງໄຟແດ່ ແປງອັນນ່າໃສ່ທາງໜ້າບ້ານແດ່ ຫຼາຍແນວຢູ່ແຕ່ລະມື້. ເອົາ ແມ່ສຸກບໍ່ທັນກິນຊ້ຳບໍ? ຕ້ອມກໍຄືບໍ່ໄດ້ກິນຊ້ຳ ຕ້ອມ. ໃຫ້ຕ້ອມກິນອັນ ແອມຊື້ອັນເຂົ້າປຽກມາໃຫ້ກິນ ເຂົ້າປຽກເຂົາເປັນອັນເຈັບທ້ອງ ເຈັບອັນ ເຈັບທ້ອງ. ຂ້ອຍກໍເຈັບຄືກັນ. ຕອນນີ້ນີ້ກໍຄືມີໄກ່ເນາະທຸກຄົນເນາະ ສັບມາລຽບຮ້ອຍແລ້ວ ດຽວກິນເຂົ້າປຸ້ນ. ດຽວນີ້ເຈັບຄໍຂະໜາດ ບໍ່ແມ່ນເຈັບຄໍທີ່ແບບວ່າເຈັບຄໍເປັນໄຂ້ເປັນຫວັດເດ້ ເຈັບຄໍແບບມື້ນີ້ປວດໆ ຄ້າຍໆຄືຄົນນອນອັນນ່າ ໝອນທີ່ແບບວ່າສູງເກີນໄປ ຫຼືວ່າຕ່ຳເກີນໄປຫັ້ນນະ ເຈັບຄໍໝົດ. ທັງໆທີ່ແບບວ່າມັນບໍ່ໄດ້ ໂຕກໍນອນໝອນປົກກະຕິ ແຕ່ວ່າຕັ້ງແຕ່ໄປຕີດອກມານີ້ ໂອ້ຍ ລອຍເບິດໂຕເລີຍ. ໂດນໆມາໃສ່ນີ້ປວດເບິດຕົນເບິດໂຕທຸກຄົນ. ເຮົາກໍຕີໜັກແດ່ ໜັກເດ້ ໄປຕອນ 8 ໂມງ ກັບຕອນ 11 ໂມງເຄິ່ງ 2 ຊົ່ວໂມງເຄິ່ງ ຕີມີແຕ່ໄດ້ພັກແຕ່ສອງເກມໜຶ່ງຂ້ອຍ. ມ່ວນຢູ່ຫວາ? ເອີ ເຮຍໆ ເບິ່ງຊີ້ນທຸກຄົນ ຊີ້ນໄກ່ເນັ້ນໆເລີຍ. ສັບໆໆໄວ້ແລ້ວກະຈຶ່ງໄປກິນເນາະ ອູ້ເນາະ. ຈຶ່ງໄປຈັບເອົາ ໃຜຈະກິນຕອນໃດກໍຈັບເອົາ. ນີ້ບໍ່ໄດ້ຈີກ ມັນຮ້ອນ ຂ້ອຍຄ້ານຈີກ. ເຮັດແນວນີ້ກໍໄດ້ຄືກັນ. ດຽວສັບແລ້ວໄປເບິ່ງນຳກັນນະທຸກຄົນເນາະ. ແມ່ສຸກມາເບິ່ງລາດລາວລະ. ໄປລະ ໄປ. ຊອບບໍ່ແນ່ ເພິ່ນເສຍບໄຟຢູ່ກໍຫັ້ນນະ. ເພິ່ນເສຍບໄຟຢູ່ກໍຫັ້ນນະ. ເຂົາຊອບກໍເອົາໄປໄວ້ເນີ ມັນມືດຫວາ. ບໍ່ແລະ ເອົານີ້ນະ ເອົາຖົງຕີນນີ້ຊຸບກັບອັນນັ້ນ ສີຟ້າໆຫັ້ນ ສີຂາວຫັ້ນ ປິດແສງສະໜິດເລີຍ. ມັນມີແສງ ບໍ່ມີມືຈັບພັດວ່າ. ມັດກ່ອນກໍໄດ້ ແລ້ວຈຶ່ງລອງ. ຢ້ານມັນບໍ່ຖືກ ຢ້ານມັນບໍ່ໄດ້ຫັ້ນນະ. ຄັນບໍ່ລອງກໍໄດ້ ຕໍ່ບໍ່ທັນລອງ. ອໍ ຄິດວ່າໄດ້ນີ້ ກໍຄິດວ່າໄດ້ ເພິ່ນກໍຄິດວ່າຕໍ່ຖືກແລ້ວ ແຕ່ຍັງບໍ່ໄດ້ລອງເທື່ອ. ຟ້າວໄປຖ່າຍຄລິບເມື່ອກີ້. ໂຕນີ້ຕ້ອງອັນນ່າ ເອົາໄວ້ນອກພີ້ກໍ ໂຕອັນນ້ອຍໆນີ້ນະ. ເອົາໄປອັນນ່າ ໄປໄວ້ທາງຫຼັງບໍ່ໄດ້ກໍ ຄັນມັນມືດແລ້ວມັນກໍເປີດໂລດເດ້. ເອີ ຕ້ອງໄວ້ປະມານນີ້ແຫຼະ. ແຕ່ວ່າໃຫ້ມັນຖືກແສງໂຕນີ້ຫຼາຍກໍບໍ່ໄດ້ອີກ. ຄັນຖືກແສງໂຕນີ້ຫຼາຍ ພັດວ່າອັນນ່າ ມັນກະທົບແລ້ວມັນຊິກາຍເປັນຕອນສວຍຫັ້ນນະ. ໂຕນີ້ນີ້ແຫຼະຕ້ອງລະວັງເດ້. ຄັນຖືກແສງໂຕທາງໜ້ານີ້ຫຼາຍນີ້ ມັນຊິວ່າ ເອີ ສວຍລະ ມັນມີແສງລະ ຊິມັນກະດັບອີກຄືເກົ່າເດ້. ດັບໆ ປິດເປີດ ປິດເປີດຢູ່ຫັ້ນເດ້ບາດນີ້. ຄັນມັນກາງຄືນມາ ມີແຕ່ຄັນວ່າມັນປິດເປີດ ປິດເປີດ ແລ້ວລອງຍ້າຍສີຂາວໆນີ້ລອງເບິ່ງ. ຈັກເຮັດແນວໃດ ຕອນນີ້ຄືເອົາໄປໃສ່ເລີຍ ຈັກໄດ້ຮູ້ບໍ່ໄດ້ຮູ້ ເອົາໄປເຊີເລີຍ. ແຕ່ຕອນນີ້ມັນກໍບໍ່ໄດ້ຕິດເນາະທຸກຄົນ. ດຽວໃຫ້ພໍ່ມັດລະເອົາຖົງຕີນຄຸມລອງເບິ່ງ. ຄັນວ່າມັນແຈ້ງປັບລະແມ່ນມັນໄດ້ໂລດແຫຼະນີ້. ມັດກ່ອນ. ເຂົ້າປຸ້ນກໍແລ້ວລະທຸກຄົນ. ດຽວພຽງໄປກິນນຳກັນ. ເອົາ ລອງຄຸມເບິ່ງບາດນີ້. ເດ້ ເອີ ລອງເອົາອອກເບິ່ງບາດນີ້. ເອີ ເວລາອັນບາດໜຶ່ງ. ເດ້ ຄ່ອມຫົວມັນລົງນິດໜຶ່ງເພາະມັນເງີຄືຕົ້ນໄມ້ໂພດ. ເນາະ. ປະມານນັ້ນແຫຼະ ປະມານນັ້ນແຫຼະ. ໂອເຄ ນັ້ນ ລຽບຮ້ອຍເນາະທຸກຄົນ. ຕໍ່ບໍ່ມີຜິດພາດ ໄດ້ເລື່ອງລະ. ໄປ ກິນເຂົ້າປຸ້ນບາດນີ້. ແຕ່ວ່າລະວັງເດີ ກາງຄືນເດີ ກາງຄືນມັນຊິແຕກຕ່າງ. ຄັນໄຟໂຕນີ້ມັນກະທົບກັບອັນນັ້ນເກີນໄປ ແລ້ວມັນຊິເປີດປິດ ເປີດປິດເປີດ. ມີແຕ່ຍ້າຍໂຕສີຂາວໆຫັ້ນເອົາ ຍ້າຍໃຫ້ມັນໄປຖືກຈຸດເອົາ. ຄັນມັນປິດເປີດປິດເປີດນະ. ອອໂຕ້ ບໍ່ຫາອອໂຕ້ມັກເລາະທຸກຄົນ. ຢູ່ເຮືອນລະລາກໍໄຫ້ຮ້ອງຄືຊິເປັນຊິຕາຍ. ອອກໄປນອກວ່າຊັ້ນ ດີ້ນແດ່ວແດ່ວແດ່ວ ແຍ່ລີ້ນທັງຫົວແອັກໆໆ ໃບຄົນດຽວຢູ່ມື້ວານນີ້. ໂອ້ຍ ເນາະໆໆ ຈັ່ງແມ່ນມັກເລາະແທ້ວ່າ. ຄັນໄດ້ເລາະແລ້ວແມ່ນດີໃຈ. ຄືພໍ່ນີ້ເນາະ ຄືພໍ່ຄືແມ່ນີ້ເນາະ. ພໍ່ແມ່ກໍຄັນບໍ່ໄດ້ເລາະກໍບໍ່ຊ່າງຢູ່ລະເດ້. ເອີ ຢາກໄປລະເດ້. ແມ່ນແລ້ວ. ເຫັນແລ້ວມີຄວາມສຸກ ເຂົາວ່າ. ເອີ ກໍມີຄວາມສຸກ. DNA ກໍບໍ່ໄກກັນເນາະ. ເອີ ຢູ່ເຮືອນແລ້ວກໍບໍ່ມັກ ນັ່ງຢູ່ຫ້ອງການກໍບໍ່ມັກ. ແມ່ຄື ອີແມ່ຄືບໍ່ມັກເລາະຊັ້ນ. ເຈັບເສັ້ນ ແມ່ໃສ່ຂີ້ຄ້ານ. ຄ້ານເລາະ. ຂີ້ຄ້ານເລາະ ນອນຢູ່ແອ ແລ້ວກະເບິ່ງຊີຣີຈີນ ມີຄວາມສຸກທີ່ສຸດ. ໄປເບິ່ງເອີຍ ຕາອີຊວດ ພໍລະຕາອີບອດ ຍ້ອນໄດ້ຍິນວ່າອ້າຍວ່າເຂົາຕາບອດ ແຕ່ຕອນນັ້ນຄືຢ້ານໜ້ອຍໜຶ່ງເດ້. ດຽວອີແມ່ກໍເອົານັ້ນເດ ເອົາອັນນ່າ ເອົາໄວຟາຍເຂົ້າເຮືອນ ແລ້ວກໍສະໝັກເນັດຟິກເອີຍ ສະໝັກເນັດຟິກ ເບິ່ງຢູ່ໂທລະທັດນີ້ນະ. ຄັນຊ້ຳອີແມ່ຊິເບິ່ງ ເບິ່ງບໍ່ໄດ້. ຮະ? ນີ້ນະ. ເບິ່ງຫຍັງ? ອັນເອົາອັນນ່າ ເອົາດິຈິຕອນເສຍຈ່າຍຄ່າເງິນ ແລ້ວກະບໍ່ຊ່າງເບິ່ງນະ ມັນບໍ່ມີຣີໂມດ ອີສະແກະເອົາໄປກັດ. ເອົາໄປຊື້ມື້ເອີຍ. ໄປຊື້ຊິເດີ ຊອກຊື້ຊິເດີກໍບໍ່ໄດ້. ໄປຊື້ບ່ອນອີແມ່ຊື້ຫັ້ນແຫຼະ. ບໍ່ໄດ້ ວ່າແຕ່ບໍ່ມີ ບໍ່ມີຢູ່. ອ້າວ ບໍ່ມີ ເຮົາຊິເຊີແນວໃດບາດນີ້? ອັນນີ້ບໍ່? ອັນເຊີຢູ່ປຸ່ມມັນຢູ່ ກົດປຸ່ມເອົາ. ສະດຽວນີ້ກໍບໍ່ໄດ້ ມັນຕ້ອງອັນນັ້ນອີກ ມັນຢຸດດົນກະຕິເນາະ. ບໍ່ມີ ເຮືອນນັ້ນບໍ່ມີ ໃຊ່ແລ້ວ ບໍ່ມີ. ດຽວເພິ່ນສັ່ງນຳຢູ່ໄທມາເຖາະ. ແມ່ນລະວະ. ຄັກບໍ່ບາດນີ້ ຫອມຈ້ອຍໆ ທຸກຄົນ. ນ້ຳເຂົ້າປຸ້ນເດີນີ້ເດີ. ກະດູກໝູເດ້ ໄກ່ເດ້. ຊີມເບິ່ງດູ ພໍດີ ພໍດີແລ້ວເອົາມາກິນ. ແຊບ. ໄປ ເອົາ ອ່ະ ດຽວເຮົາມາເຮັດກິນກັນນະທຸກຄົນເນາະ. ເບິ່ງກັບຂອງອູນຳກັນ. ນີ້ ໃສ່ເຫຍື່ອເຂົ້າໄປ. ຈັກຫົວໂຕຍ? ໃສ່ນ້ຳ ປຸກເອງ ປຸກເອງ. ສອງບໍ່? ເອີ ເອົາສອງກໍໄດ້. ມີຫົວໄກ່ ມີຫົວໄກ່ອົບ. ຫົວໄກ່ອົບອີກ. ຫົວໄກ່ອົບ ເຮັດເຂົ້າແລງຟືນມື້ແມ່ນນີ້ເນາະ. ຕ້ອມຄືວ່າຢາກ ຄົນຢາກແລ້ວວັນນີ້ລະ. ທ້ອງ ນີ້ລະບໍ່ກິນເບຍເດີວັນນີ້. ຫັ້ນແຫຼະ ກໍນຳໄປກິນເບຍຫັ້ນບໍ່ນະ? ເອີ ຊິເດີ ແມງວັນຕົວນີ້ເບິ່ງ ມາ ຈັດການ ອ່ະ ເຮັດບັກຫຼາຍໆ. ນ້ຳຊຸບເຮົາກໍບັກຫຼາຍໆ ບໍ່ຍາກ ກິນຫຼາຍຄາບກໍໄດ້. ບໍ່ຍາກ ໂອ້ ໄດ້ຜັກຫອມມັນ ອ່ະ ຊິອັນ ໄກ່ໃນຈັບເສື້ອເອົາ ດຽວຊິເອົາຊ້ອນດຽວເນາະ. ເອົາ ເຮັດ ເຮັດ ເຮັດ. ໂອ້ຍ ຕຳແຈ່ວ ຂອບຄຸນຮ້ອນເນາະ. ເອົາ ຜັກຫອມ. ໂອ້ຍ ປວກຕົງປວກໂຕນີ້ ເຮັດຫຍັງກໍລຳບາກເວີຍ. ຕີໄດ້ສອງມື້ແລ້ວຍັງປວດຢູ່. ມື້ວານນີ້ບໍ່ເຈັບສ່ຳມື້ນີ້ຊ້ຳ. ທຳມະດາມື້ວານນີ້ຊິເຈັບ ແລ້ວມື້ນີ້ຊິເບົາ ມື້ນີ້ຊະໜັກກວ່າເກົ່າອີກ. ຈານກະເຊັນ. ເອົາ ມີເຊີແລ້ວ ນ້ຳຕານໃສ່ໜ້ອຍໜຶ່ງ ມັນຈຶ່ງແຊບ. ແລ້ວປຸງແຕ່ແລກບໍ່ເຄີຍຈັດຈານ. ຫືມ? ເຂົ້າປຸ້ນຕ້ອງເຄັມໜ້ອຍໜຶ່ງນະ. ເຮົາຕື່ມເອົາ ມັນຈຶ່ງແຊບ ເປັນນ້ຳຕານຈຶ່ງແຊບ. ເປັນຂີ້ໜູເອົາໄໝ? ເຂົ້າປຸ້ນອັນນີ້ຕ້ອງໃສ່ພິກໄທ ເອີ ພິກປົ່ນພ້ອມ ຈຶ່ງແຊບ ຫອມ. ເຮັດຂາຍລອງຊານບໍ່? ຫືມ? ເຮັດຂາຍນີ້ເຂົາເຈົ້າປຸງຮອດອັນນັ້ນພຸ້ນແລ້ວ. ຫືມ? ປຸງຮອດຊ່ອງເຫຼັ້ງ. ແຕ່ວ່ານ້ອຍໄປກິນເຂົ້າປຸ້ນຮ້ານຄົນມົ້ງ ໄປໂຮງຮຽນ ກິ່ນຫອມແທ້ຫອມວ່າ ແຕ່ສີມັນຈາງແທ້ຈາງມາກ ຄືບໍ່ມີອັນໃດນະ ແຕ່ກິ່ນນີ້ຫອມແດງ ນ້ຳນະ. ໄປເບິ່ງໄອ້ນ້ອງມົ້ງກິນ ປ້າ ພິກໄທກະໃສ່ ສະອິ້ວກະໃສ່ ອັນຊອດໝາກເລັ່ນກະໃສ່ ອັນໃດກະໃສ່ ໂອ້ຍ ປຸງຕາມເລີຍ. ສຸດທ້າຍລຶກອັນນັ້ນເລີຍ ໄປກິນເທົ່າໃດຕ້ອງປຸງອັນນັ້ນ ບໍ່ປຸງແລ້ວແມ່ນບໍ່ຄັກ. ປຸງແທ້ປຸງວ່າ ປຸງໃສ່ພິກໄທນະ. ປຸງໃສ່ພິກໄທ ໃສ່ນ້ຳສະອິ້ວ ນ້ຳປາ ນີ້ຄືປຸງເຝີເລີຍນະ. ແຊບເລີຍເນາະ ກິນອັນໃດເນາະ. ແຊບ ແຊບວ່າ ແຕ່ວ່າຖ້ວຍ 1000 ກີບ. 1000 ກີບ. ເພິ່ນສະໄໝເພິ່ນຈະນັ້ນບໍ່? 3 ປີຜ່ານມາເດ້. ຄັນແມ່ນຜູ້ດຽວກິນເຂົ້າປຸ້ນຖ້ວຍ 3000 ແລ້ວແມ່ນຄົນມີເງິນຂະໜາດ ປ້າ ເນຍ ມີໝູ່ມັນອ້ວນເນາະ ມັນກິນຫຼາຍ ມັນກິນຖ້ວຍ 3000 ປ້າ. ຕອນເດັກເຮັດອະລັງນະ. ມາແລ້ວກໍມາກິນອັນນະ ຕຳຢູ່ໂຮງຮຽນເພິ່ນ. ເຂົາຂາຍຄົກລະພັນ ມັນກໍເຮັດເປັນສັ່ງຄົກ 3000 ເພິ່ນບອກ ໂອ້ ມັນເງິນຫຼາຍເລີຍນະ. ສຽງອີກໄດ໋. ເຮີ້ຍ ເນຍ ຕຳໄວ້ໂພດກິນເຊັ່ນ ບາດນັ້ນຕະຄິວ ບໍ່ສົມຈັກສີວ່າຈະໄດ້ມັນຈ້າງວ່າໄດ້ບາດ ໄດ້ມັນໄມ່ມັນນຳກັນ. ຈັດບັກເຜັດຈົນບໍ່ຮ້ອນຄໍ. ບໍ່ຮ້ອນ. ບໍ່ແມ່ນວ່າອັນນ່າ ເຫ່ຍ ຄັນເຫ່ຍກໍມີອັນ ມີຫຍັງ ມີກາດລະວ່າ ແມ່ນວ່າ ມີຫຍັງ ກາດ ມີກາດ ມີອັນ ບໍລິກາດ ມີຫາງ ບໍລິກາດ ບໍລິກາດ ມີລູກນ້ອງນະ. ເອີ ມີກາດ. ໂອ້ຍ ມັນບໍ່ເຂົ້າໃຈນີ້ກໍໄດ້ ຈະໄດ້ມີກາດ ມີກາດແລ້ວມີຫາງມີຫຍັງ ແລ້ວກາດກໍເປັນຫາງ ໂອ້. ກາດ ບໍລິກາດຊິ ໂອ້ ວ່າກາດ ຄົນຊຽງໃໝ່ ຖ້າແມ່ນອັນຮ້ານຂາຍເຄື່ອງກໍເອີ້ນກາດ. ກະຫຼານນະ. ແມ່ນ ຄືພວກເຈົ້າເຮັດນີ້ກໍແມ່ນກາດ. ເອີ ກາດຂາຍເຄື່ອງ. ຄັນໄປລາດເດ້ ໄປລາດ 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 ໄປລາດ. ເອົາພະບາງມາລອງນະ. ໄປເມືອງງອຍເດີ ໂອ້ ມື້ນີ້ແມ່ມາ ມື້ນີ້ເຂົາມີໂລະລາດກໍ. ເອີ ໂອ້ ມັນດັກຄັກວ່າໂລະລາດນີ້ເນາະ ໂລະລາດ ຄືວ່າຄັກເນາະ. ຮອດມື້ຫາເອີຍ ຕະຫຼາດຊື່ໆ. ເດັກນ້ອຍດີໃຈຂະໜາດວ່າມື້ນັ້ນນະ ເພາະ 10 ມື້ມີເທື່ອໜຶ່ງໃນຕະຫຼາດນະ. ຕະຫຼາດນັດເນາະ. ເຂົາວ່າຄືຢູ່ ເວົ້າຄືໄດ້ຕະກີ້ເນາະ ແຕ່ນ້ຳມັນ ຄືຢູ່ບຸນເດືອນຫ້ານະ ບຸນເດືອນຫ້າ ຫຼືມື້ທຳອິດ ມື້ໂລະລາດເຂົາເອີ້ນນະ. ເບິ່ງປຸກຂະຍຸຂະຍຸແລ້ວກໍ ໂອ້ ຄັກເນາະ ເສັ້ນເຂົ້າປຸ້ນເນາະ. ເຂົາເຈົ້າກະ ເຂົາເຈົ້າໄປຊື້ອັນ ເຂົາກໍເອົາຊີ້ນເອົາຫຍັງລົງຫຼາຍ ເອີ ມື້ນະ ເນາະ ລົງຫຼາຍ ຢູ່ແຕ່ເຮົາ ຕົວເອງບໍ່ມີເງິນກໍໄປໂລະລາດ. ບໍ່ຄັກ ບໍ່ແມ່ນບໍ່ຄັກຈ້າ ບໍ່ຄັກເອງ ບໍ່ມີເງິນ. ສອງຮ້ອຍບຸນບ້ານຂ້ອຍມ່ວນເດ້ ເປັນຕົວເອງຢ່າງນ້ອຍທີ່ບໍ່ຢາກມ່ວນ ເພາະລອງມາລໍຄອຍມາທຸກປີເລີຍ. ເອີ ພະຍາຍາມໝົດເລີຍ. ເພິ່ນເຫັນບັກເກີນີ້ ໂອ້ ຊີວິດມັນຄືລູກຄືຫຼານແລ້ວເນາະ. ຢາກກິນຂະໜົມນະ ມີແຕ່ຄະແນວອ້າປາກ. ໄດ້ກິນໂລດ ບາດທີເພິ່ນເທື່ອຊິໄດ້ເງິນໄປກິນ. ຂໍແມ່ນວ່າວ່າ ເອີ ມີເງິນ ອີໄປທຽບ ຈຳພາລະຫຼາຍ. ມັນທຽບແຕ່ກີ້ບໍ່ໄດ້ແລ້ວ ທີ່ແຕ່ກີ້ກັບດຽວນີ້ເນາະ. ເດັກນ້ອຍດຽວນີ້ຜູ້ດຽວກັນຄືກັນໝົດຫັ້ນລະ ເກືອບໝົດຄືກັນໝົດນະ. ເຈົ້າກໍຍັງໄດ້ກິນບໍ່ກີ້ນີ້? ກິນຊິເດີ ແລ້ວກໍປີ້ງລູກໄປກິນ. ອາຫານມັກເດ້ໜູນະ ວ່າຊັ້ນເດີ ແລ້ວກໍແມ່ນປີ້ງໜູຕຳແຈ່ວເຜັດດິບໄປກິນ ສຸດໃຈເລີຍ. ຄົນຈີນເພິ່ນຍັງຈື່ຢູ່ ຂໍເງິນອີ່ແມ່ໄປໂຮງຮຽນ. ລູກບໍ່ເຄີຍຂໍເງິນແມ່ນະ ແມ່ເອົາໃຫ້ເລີຍ. ສະບາຍເດ້ ສະບາຍບໍ່ອູນະ ຕື່ນເຊົ້າມາລະແມ່ອູເອົາເງິນໄປວາງໄວ້ໜ້າໂຕະ. ບັດທີຕົວເອງວ່າຊັ້ນ ໄດ້ນຳແທ້ວ່າ ບັດນຳລະກໍຖືກດ່າອີກ ຄັນກູບໍ່ເລັ່ງລົດ ຄັນກູບໍ່ນັ້ນ ກໍບໍ່ແລ່ນຕາມກ້ອນຕາມກອຍ ກູລະຊັງໄກຂອງບັດ. ລູກບໍ່ໄດ້ຂໍເງິນແມ່ເດ້. ບໍ່ຢາກຄືນຳກໍແມ່ນເອົາເງິນວາງໄວ້ໜ້າໂຕະ. ໂອ້ ທຸກມື້ໄດ້ 1000 ກີບ 1000 ກີບ ຄືຜູ້ຢາກໄດ້ກະທອນ ຜູ້ໃດບໍ່ຢາກໄດ້ກໍບໍ່ທອນຊີ້ນະ. ບໍ່ ມັນກໍເປັນເລື່ອງຕະຫຼົກທີ່ຜ່ານມາແລ້ວແຕ່ກີ້. ບໍ່ ແມ່ກໍບໍ່ຂຶ້ນຫູປານໃດແລ້ວ. ຖ້າເງິນເດືອນເທົ່າເດືອນໜຶ່ງເນາະ 500,000 600,000 ໜຶ່ງ ໄດ້ມື້ລະ ກໍເລີຍແມ່ກໍຄຶດໄດ້ ເອີ ວ່າຕາມຊື່ລະ. ເຊັ່ນວ່າອັນໄປພຸ້ນນະ ແມ່ໄປຮ່ວມໂຮງຮຽນ ເຂົາວ່າອາຍ ເລີກຫຼິ້ນມາ ກໍວ່າອາຍ ວ່າອາຍ ທີ່ຈິງມັນກໍມີ ມັນວ່າມັນມີເງິນຊື້ກິນນະ ໄປເຫັນມັນກອດຄໍໝູ່ ແລ້ວກໍມົງມັນ ອ້າວ ມັນຕ້ອງມີເງິນຊື້ກິນແນ່ນະ. ແຕ່ນັ້ນມາແມ່ຈຶ່ງຍ້າຍໄດ້ຜູ້ 2 ກີບ 3 ກີບ. ອ່ະ ຊ່ອຍ ອ້າຍກໍຍັງໄດ້ເສຍເງິນກີບ 2 ກີບຢູ່. ແຕ່ກິນມີເທົ່າເດີ 2-3 ພັນເນາະ 2-3 ພັນກີບເນາະ ມີ 500 ຊື້ນີ້. ໂອ້ ແຊບ ແຊບ ໃຜທີ່ມັກຄລິບນີ້ກໍຢ່າລືມຝາກກົດໄລກົດຕິດຕາມແດ່ເດີ ໄວ້ເຈີກັນຄລິບໜ້າທຸກຄົນ. ຄັກອີ່ຫຼີ ດຽວຊິກິນມັນໝົດ.